ຮູບເພິ່ນອັນນີ້ ນີ້ ໂຕອັນຫົ່ມເສື້ອຂາວນີ້ແມ່ນເພິ່ນ ອັນໂຕເສື້ອແດງນັ້ນໝູ່ເພິ່ນ. ໂອ້ ຮູ້ແລ້ວ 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 ສາວເມຍຮູ້ແລ້ວ. ໂອ້ ລາວຜົວຢູ່ໂຄກໃຫຍ່ ຜົວຕາຍ. ເສື້ອສີໃດເກາະ? ສີຂາວນັ້ນລາວນະ. ໂອ້ ນີ້ເດ້ ທຸກຄົນເບິ່ງ. ກາບທັກທາຍສະບາຍດີ ແລະ ສະຫວັດດີເດີ FC ຮັກແພງກັນເບິດຈຸຜູ້ຈຸຄົນເນາະ. ມື້ນີ້ທາງສາວເມຍເອງກໍໄດ້ເດີນທາງມາຫາທາງຕູ້ກ້ອນຄືເກົ່າ. ຜູ້ຫຼາຍຄູ່ຫຼາຍຄົນຊື້ອີສັງ ອີຫຍັງຫັ້ນນະ? ຊ່ຳຊິກິນເນາະພໍ່ຕູ້ບັດນີ້. ມາຊື່ໆເດ້ບັດນີ້ ຂອງຝາກພຽບເລີຍ. ວ້າ ເອົານີ້ ທຸກປີມັນກໍຫຼາຍກວ່ານີ້ໄດ໋. ທຸກປີຄືນີ້ບໍ່ ກະປີຫາ ຄ່ອຍປ່ອຍ ແຕ່ລະປີມັນ 10 ກວ່າຖົງພຸ້ນໃດ໋. ປໍ ເພື່ອຮອດຫັ້ນຄືຊິໄດ້ຫຼາຍຖົງຢູ່. ປາໂທ ເອົາໄປຊະອີກ. ເອົາ ໄປຊື້ຢູ່ບັດນີ້ຫາ ຍັງບໍ່ພໍ ຍັງບໍ່ພໍຢູ່ກັບລູກປານີ້. ໂອ້ ໜໍ່ໄມ້ກໍຫຼາຍຂະໜາດ. ນີ້ເລິກແລ້ວ ແຕ່ວ່າຢາກໃຫ້ເຂົາອັນ ຍົກໃຫ້ອີກ ສອງປີແລ້ວນີ້ກັບໝໍຜູ້ອັນນັ້ນເວົ້າກັນນະ ບັດລົງໄປເຮັດຢູ່ປາກຊ່ອງພຸ້ນ ແລ້ວບໍ່ຂຶ້ນມາ. ສະບາຍດີເພື່ອນໆເດີ. ໂອ້ຍ ໄປເຈາະມັນເລີຍແລ້ວ. ບໍ່ມີແລ້ວປີນີ້. ນີ້ຊິປ່ອຍປາດຸອອກແລ້ວ. ອາຈານປ່ອຍປາ. ປ່ອຍປາອີກແຫຼະ. ຊ່ຳຊິກິນປີນີ້. ເອີຍ ໃຜມາກໍຊື້ມາໃຫ້ປາເນາະ. ໂອ້ ປາ ປາຫຍັງອາຈານ? ປາເກັດແລບ. ແມ່ນບໍ່? ໂຕນີ້ປາເກັດແລບໂຕນີ້. ແມ່ນໆໆ ປາເກັດແລບ. ໂຕນີ້ກໍປາເກັດແລບກັບປາກິນຫຍ້າ ແຕ່ຕົວໃຫຍ່ ປີນໜ້າຫາກ້ອງນີ້ ປີນໜ້າຫາກ້ອງ ເພິ່ນໃຫ້ພວກແນມ. ກ້ອງແນມວະ ອັນນີ້ມັນກ້ອງພ້ອມວະ. ປ່ອຍປາ ປ່ອຍປາ ເດີພີ່ນ້ອງນີ້ ປ່ອຍປາ. ບອກ FC ເພິ່ນນຳ. ເດືອນໜຶ່ງເດືອນສອງແລ້ວມາກ້ອຍ. ຊື້ໃຫ້ເພິ່ນນີ້ ປາເກັດແລບໂຕນີ້ ເອົາໄປ ເກັດແລບອັນນີ້ ເກັດແລບ. ອີກຖົງໜຶ່ງມາປ່ອຍຢູ່ຫ້ວຍເອົາ. ເຍອະແຍະເລີຍທຸກຄົນ ເຍອະແຍະ. ມີປາຫຍັງນັ້ນນະ ເກັດແລບໄວ້ກັນນີ້ສອງຖົງເນາະ. ປາໃຫຍ່ໄວອີ່ຫຼີເດ້ນະ. ຄັນມີຫົວອາຫານໃຫ້ກິນແຮ່ງໄວເນາະ ແຮ່ງໃຫຍ່ໄວ. ປາກິນຫຍ້າ ອັນນີ້ແຊ່ນີ້ກ່ອນ ແລ້ວກໍປ່ອຍເທື່ອລະຖົງ. ຢ່າວ່າລອຍໄປເລີຍແຮ່ງ ລອຍໄປທັງຖົງເດ້ເນາະ. ລອຍທັງຖົງກູແຫຼະ. ນີ້ທຸກຄົນ ນີ້ແຫຼະ ເອົາມາຝາກມ້ຽນ ເອົາມາຝາກມ້ຽນເດີ ຝາກມ້ຽນນຳຕູ້. ຝາກມ້ຽນນຳຕູ້ນີ້ ໃຫ້ຕູ້ລ້ຽງ ລ້ຽງໄວ້ຖ້າ. ຂຽນຊື່ໄວ້ແລ້ວບໍ່ ເຈົ້າຂອງປານະ ຂຽນຊື່ໄວ້ເດີ ເນາະຕູ້ເນາະ. ກ້ອຍບາດນີ້ ປາກໍ ໂອ້ ຊິລົງມາເອົາກໍຕ້ອງມີຊື່ເດ້ເນາະ. ເອົາແລ້ວ ບໍ່ມີຊື່ຊິແມ່ນປາເຈົ້າຂອງຄືເກົ່າແຫຼະ. ອຸ້ຍ ຫຼາຍ ປາຫຍັງຄືຫຼາຍແທ້ນະ? ນີ້ປາ ບໍ່ວ່າປ່ອຍຫຍັງໄດ໋ ເຮົາກໍມີພາລະຄືກັນໄດ໋. ສອງຖົງກັບປາກິນຫຍ້າສອງຖົງກໍຊື້ມາ. ອັນນີ້ເຮົາປ່ອຍຂັງ. ແມ່ນ. ຫາກຍັງມີອັນນັ້ນຢູ່ ເຫັນບໍ່ ອັນຢູ່ອັນທາດໂພນ. ເດີ ຊິປ່ອຍເປັນໝູ່ທຸກກ້ອນ. ປ່ອຍເປັນໝູ່ແດ່. ສະເໝີບໍ່ປ່ອຍບໍ່ ສະເໝີ? ບໍ່ ຢ່າແຫຼະ. ມາ ມາປ່ອຍໃໝ່. ປ່ອຍປາໃສ່ນານ້ອງນີ້. ນາຕູ້ກ້ອນ ບໍ່ແມ່ນນານ້ອງ ນານ້ອງຢູ່ພຸ້ນ ນານ້ອງນັ້ນ. ໃໝ່ລ່າສຸດເດ້ຊັ້ນນະ. ເອີ ໃໝ່ລ່າສຸດ. ໂອ້ຍເນາະ. ນີ້ນະທຸກຄົນ. ເອົາປ່ອຍດີໆເດ້ ຢ່າວ່າປ່ອຍອັນນັ້ນຜູ້ໃດ. ມຶງໃຫ້ອອກກ້ອງ ເຫັນກ້ອງ ບໍ່ເຫັນກ້ອງເລີຍ. ຈັບເອົາໂຕມັນມາປ່ອຍທີ່ຊະ. ຜູ້ ປາ ໄປແລ້ວ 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 ພຸ້ນ ພຸ້ນ. ໄປແລ້ວທຸກຄົນ. ຫຼາຍພໍສົມຄວນ. ຈັກໜ້ອຍເປັດແລ່ນລົງມາແພງເນາະ. ມື້ເຫັນເປັດໂຕໜຶ່ງ ມື້ນັ້ນຕູ້ ເປັດໃຜ ເປັດເຈົ້າບໍ່? ເປັດໂຕດຽວ. ເອີ. ມັນບໍ່ນັ້ນດອກ ມັນບໍ່ໄດ້ລົງໃນໜອງນີ້ດອກ ໄປຢູ່ໜອງເຂົາ. ໃຄຢູ່ຊະ. ເອີ. ແກະໄປ ມັນນີ້ຊິແກະ. ຢາງກໍໄວ້ດີໆເດີ ຢາງກໍ. ຫຼາຍແທ້ໂຕນີ້ນະ ປາຫຍັງ ເກັດແລບບໍ່? ປາເກັດແລບບໍ່? ເກັດແລບກັບປາກິນຫຍ້າ. ປາໃຫຍ່ອີ່ຫຼີ ອັນນີ້ໃຫຍ່ແລ້ວອັນນີ້ຫະ. ໂຕໃຫຍ່ອີ່ຫຼີ. ເອີເນາະ ໃຫຍ່ເນາະ. ກິນຫຍ້ານີ້ ເອົານີ້. ໂອ້ຍ ຈັກຊິອຸເດ້. ເອົາໄປອຸເປັນຫຍັງຕູ້ ຈະປ່ອຍມັນນະ. ອຸກັນບໍ່? ເອົາໄປອຸເປັນຫຍັງ? ບໍ່ ເຫັນເວົ້າກັນວ່າ ເຫັນເວົ້າໄປເລີຍບໍ່? ຫຼືວ່າ ຂອບໃຈນຳຫຼາຍໆ ບາດນີ້ເດືອນ 5 ຈັ່ງມາຢ້ຽມຢາມກັນ. ອໍ ວ່າໄດ້ເດືອນ 5 ພຸ້ນ. ແລ້ວ. ເອີ ວ່າເລື່ອງປ່ອຍປາບອກກະດຽວ. ເດືອນ 5 ຈັ່ງມາກິນເດີ. ເດືອນ 5 ຈັ່ງມາ. ເອີ ວ່າມັນ ມາເບິ່ງບັດມັນຊິໃຫຍ່ສ່ຳໃດ. ເອີ. ໂອ້ ເປັດເດ້ ເປັດໂຕໜຶ່ງເດ້ນະ ເປັດລາວໂຕໜຶ່ງນະ. ມາເບິ່ງດູ ເປັດລາວກໍຢູ່ເທິງບໍ່ໄດ້ ເປັດລາວນະ. ມີເປັດຢູ່ບໍ່? ເດ້ນະ ເປັດໂຕດຽວນະ. ປາ ໃຜ ຢູ່ໂຕດຽວມາເປັດ ເປັດກໍບໍ່ມີຄູ່ມີແຂ່ງ ເປັດຕູ້ກ້ອນກໍເປັດໂຕດຽວ ຄືກັບເຈົ້າຂອງເລີຍ ບໍ່ມີຄູ່ອີກ. ຄັກອີ່ຫຼີ ເມືອຂັງເປັດຄັກໄດ໋ນີ້ເນາະ. ປະຕູເຈົ້າສານເອງບໍ່ນີ້ນະ? ອັນນີ້ນັ້ນ ອັນນີ້ບໍ່ໄດ້ຂັງເປັດນະ ອັນມູນນັ້ນ ອີນາຍໂຮມແຫຼະນີ້ນະ. ໂອ້ ນາຍໂຮມໄດ້ສານນີ້ນະ. ໂອ້ ນາຍໂຮມໄດ້ສານ ຍັງມີໃຫ້ເບິ່ງຢູ່ເນາະຕູ້ເນາະ. ພໍໄດ້ອັນນີ້ແຫຼະມູນລາວ ເນາະ. ອັນເງິນນັ້ນ ຊຸມເປັດ ເວົ້າເປັນຕາຢາກອັນນັ້ນແທ້ເນາະ. ຈັກໜ່ວຍ ເວົ້າເປັນຕາຢາກເອົາເມືອຂັງເປັດເຮົາແທ້ຕູ້. ປ້າ ສາມ ສີ່ ຫ້າ ຫ້າໜ່ວຍ ຊື້ນຳລາວ 20 ລ້ານແລ້ວນີ້. ແພງແທ້ວະ ຊຸມບັດນີ້ນັ້ນ 20 ລ້ານ ຫ້າໜ່ວຍ 20 ລ້ານ ຫ້າໜ່ວຍ 20 ລ້ານ. ໂອ້ ແຕ່ວ່າມູນຄ່າບໍ່ທຳມະດາ ເກດດັບເບິນເອໄດ້ນີ້ນະ. ຄັນເວົ້າແລ້ວຍັງໄຄກວ່າຜູ້ອື່ນແດ່ ເນາະ. ລາວຍັງມີມູນຄ່າເມຍ. ຜູ້ອື່ນຜູ້ມາວານຊືນນີ້ຕິ ຈັກລ້ານພຸ້ນນະ. ຈັກລ້ານ ບໍ່ຈັກລ້ານ ບໍ່ມີຮອຍ 30 ປາຍລ້ານ ບໍ່ມີຮອຍເນາະ. ບໍ່ໄດ້ຫຍັງອັນນີ້ນັ້ນ ມັນເຫຼືອ ມັນລືມຊີ້ນຜືນໜຶ່ງ. ຍັງເຫຼືອຢູ່ເດ້ ຍັງເຫຼືອຊີ້ນໃຫ້ແຍງ. ກໍເອົາໃຫ້ເຂົາແລ້ວ ເນາະ ໃຫ້ເຂົາເອົາໄປ ຊີ້ນຜືນລະ 30 ລ້ານອັນນັ້ນກໍ ໂອ້ ນີ້ນະ ໂອ້ ແທ້ ພໍແລ້ວໄດ໋. ໂອ້ ມັນຈະບໍ່ເປັນໂທດນຳອີກ. ເຮັດໃຫ້ເຈົ້າເປັນໂທດນຳຫຍັງ? ມັນເມືອຮອດບ້ານຈັກເທື່ອ ຄັນມັນເມືອຮອດບ້ານເປັນໂທດອີກ. ໃຄແນ່ ຕູ້ໆ ແມ່ມັນຊິມາເອົາໂທດ. ນີ້ໆ ເຊົ້າເມື່ອຍຊື້ຂອງກິນມາຕ້ອນ. ໂດຍ ໂດຍ ທຳມະດາໄດ໋ ໄປມາກໍຊື້ຫຍັງມາຕ້ອນ. ບໍ່ ບໍ່ໄວ້ ລາວຊິກິນແກງໜໍ່ໄມ້ເດ້ສາ ຖາມ ມື້ນັ້ນກໍແກງໜໍ່ໄມ້ ມື້ນີ້ກໍແກງໜໍ່ໄມ້ອີກ. ອ້າວ ແກງ ໜໍ່ໄມ້ບໍ່ມີ ໜໍ່ໄມ້ກໍຈົນຊິບໍ່ປົ່ງ. ເນາະ ບໍ່ມີຜູ້ຫາ ໃບບວບບໍ່ມີແລ້ວອະ. ເອົາກໍໜໍ່ໄມ້ມັນຢູ່ໃກ້ໆນີ້ ຈັບເອົານີ້ໄປແກງ. ປ້າດ ນີ້ກໍຖາມບໍ່ແພະນ້ອຍ ບໍ່ແພະນ້ອຍແລ້ວໄປອັນນັ້ນນຳ. ເປັນໃດມື້ອື່ນນີ້ ທຸກຄົນຊິໄປ ໄປໃສອີກ? ນຳຕູ້ຈານຢູ່ບໍ່? ໄປໃສ? ໄປໃສມື້ອື່ນ? ຊິໄປຫາຜູ້ສາວໃດ ແລ້ວໄປນຳຂ້ອຍໄດ້ບໍ່? ໄປຢູ່ໃສ? ຜູ້ສາວຊິບັດນີ້ ເຂົາຊິເອົາຊົ່ວໂມງລະແສນ. ເຈົ້າຈັກຄົນ ເປັນເລັກກັນວະ ບັດຜູ້ນີ້ ຊົ່ວໂມງນີ້ຜູ້ນີ້ເສຍ. ເອົາເສຍ ບໍ່ແມ່ນວ່າຊິເສຍພ້ອມກັນ. ປ່ຽນລະຊົ່ວໂມງ. ເຈົ້າຫົກຄົນແມ່ນບໍ່? ເອົາ 6 ຊົ່ວໂມງ 600,000 600,000 ຢ່າມັນ ຄຸ້ມບໍ່ຕູ້ກ້າວ່າ? ຄຸ້ມບໍ່ແລະ? ຄຸ້ມຢູ່ເດ້ເນາະ. ຄຸ້ມບໍ່? ຄຸ້ມຫຼືວ່າຫຼືແນວໃດຍັງບໍ່ ເອົາໄວ້ຄຸ້ມເລີຍເນາະ. ໄດ້ເສຍຫຼາຍ ບອກວ່າຄັນຊົ່ວໂມງລະແສນມາໂລດວ່າຊັ້ນ. ເດັກເນາະ ຜູ້ສາວທາງໃດຕູ້? ນີ້ນະ ຢູ່ໃກ້ໆເຮົາ ບ້ານໂຄກ ບ້ານໂຄກນີ້ແຫຼະ. ໂອ້ ກໍບ້ານນີ້ແຫຼະນີ້. ບ້ານຫຍັງເກາະ? ບ້ານໂຄກ ທີມງານຫັ້ນແຫຼະນີ້. ບ້ານໝູ່ເຈົ້າຫັ້ນແຫຼະ ບ້ານໂຄກຜາຫວາຍ. ໂອ້ ໃຄ້ໆ ຊະໃກ້ໆ ໜຶ່ງໃກ້ ໄດ້ຢູ່ດອກ ແຈ້ງວ່າເຊີ ແມ່ນາງ ທີມງານບ້ານໂຄກເຮົານີ້. ແມ່ນາງຫຍັງ? ແມ່ນາງ ແລ້ວກໍ ໂອ້ຍ ເບິ່ງດູ ເບິ່ງດູ ໃຊ້ຮູບ ໂທລະສັບ ໃຫ້ປະຕູຫາໂທລະສັບກ່ອນ ເອົາໂທລະສັບກ່ອນ. ເອົາຂຶ້ນໄວ້ຕູ້ ເອົາຂຶ້ນໄປໂລດ ເອົາຂຶ້ນໄປໄວ້ເທິງເລີຍ. ເອົາໂທລະສັບເຈົ້າ ເອົາຂຶ້ນໄປໄວ້ເລີຍ ໂທລະສັບເຈົ້ານະ. ຢາກເຫັນ ຢາກເຫັນຮູບ ນີ້ ຢາກເບິ່ງຮູບນີ້ນະ ບໍ່ໃຜນະຊິ ໄດ້ຊິຈື່ຮູບແລ້ວກໍອັນນັ້ນເທິງສອງ ລາວວ່າຢາກໃຫ້ໄປມື້ນີ້ ຂ້ອຍວ່າບໍ່ໄປມື້ນີ້ມັນສອງ. ໂອ້ ໄປມື້ອື່ນ ບັດຂ້ອຍຊິອອກໄປຫວ່ານກ້າ ຫວ່ານກ້າກໍຢ່າວ່າ ຄັນເຈົ້າຊິໄປຫວ່ານກ້າ ຂ້ອຍກໍບໍ່ໄປ. ເວົ້າໄປເພິ່ນວ່າມາໂລດ ໄປຫວ່ານກ້າຊ່ອຍເພິ່ນໂລດ ເປັນຫຍັງຕູ້? ໂທຫາເຮົານີ້ເດີ ຄັນຊິໄປມື້ອື່ນເດີ ຊິຊວນເຂົາສະເໝີ ໄດ້ລາວວ່າ ລາວເວົ້າຫັ້ນໃດ ຜູກແຂນເອົາເລີຍບໍ່ຕຸຈານ? ເນາະ ຜູກແຂນກັນເລີຍລາວວ່າ. ເອົາແລ້ວ ຂ່າວດີແລ້ວວ່ານີ້ນະເນາະ. ມື້ອື່ນນີ້ໄປໃສ່ສົ້ງ ໄປໃສ່ສິ້ນ ໄປໄດ້ສາລະນ້ອຍ. ຂຶ້ນເອົາມາເບິ່ງ ເອົາມັດແຂນເນາະ ໂທລະສັບຂ້ອຍໜ່ວຍໃຫຍ່ ເອົາມາເບິ່ງຮູບລາວຫັ້ນນະ. ເອົາຮູບລາວມາ ຂຶ້ນໄປເອົາ ລາວບໍ່ໃຫ້ອອກກັນ ອັນນີ້ລາວເອົາມາ ເອົາມາອອກໃນນີ້ບັດ ເນາະ ເປັນຄວາມ ຄືລາວ ເອົາໂລດ ສະແດງຄວາມເຫັນໃຈຕໍ່ກັນໂລດ ເນາະ. ໂອ້ ດອກນີ້ຊິໄດ້ໃກ້ເດ້ເນາະຕູ້ເນາະ. ບໍ່ແມ່ນຫຍັງດອກ ລາວວ່າຈັ່ງຊີ້ ລາວວ່າຂ້ອຍຊິບໍ່ຢາກໃຫ້ອອກນັ້ນ ລາວວ່າເຮືອນລາວນັ້ນກະຜູ້ໃຫຍ່ໃຈດີເຮັດໃຫ້. ໂອ້ ແຕ່ຜູ້ໃຫຍ່ອັນແລະລູກລາວບໍ່ໃຫ້ອອກຫັ້ນນະ. ໂດຍ ລູກຊາຍລາວນະບໍ່ໃຫ້ອອກ ບໍ່ໃຫ້ອອກແລ້ວໄປອອກຢູ່ເຮືອນອື່ນ ເຮືອນໝູ່ລາວນັ້ນ. ໂອ້ ລາວກໍໄປຫັ້ນນະ. ໃຜວະ ສະແດງວ່າ ລາວວ່າ ຄັນໄປອອກບ່ອນອື່ນ ຂ້ອຍເອົາຊົ່ວໂມງລະແສນ ຊົ່ວໂມງລະລ້ານກໍໃຫ້ວ່າ. ໂອ້ ເວົ້າແສນວ່າ ລ້ານກໍຊິໃຫ້ ເອົາມາຈັ່ງເອົາໜ່ວຍດຽວນີ້ ເບິດຊ່ອງໄດ໋ຕຸຈານ ບໍ່ຈັກໜ່ວຍໃດບໍ່ ຈັກໜ່ວຍໃດເດ້ ມີຫຼາຍໜ່ວຍພຸ້ນເນາະ. ສ່ຳສະເໝີຊິເນາະ ມີສອງສາມໜ່ວຍ ນີ້ເດ້ ຮູບເພິ່ນອັນນີ້ເດ້ ນີ້ ໂຕອັນຫົ່ມເສື້ອຂາວນີ້ແມ່ນເພິ່ນ ອັນໂຕເສື້ອແດງນັ້ນໝູ່ເພິ່ນ. ໂອ້ ຮູ້ແລ້ວ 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 ສະເໝີຮູ້ແລ້ວ. ໂອ້ ລາວຜົວຢູ່ໂຄກໃຫຍ່ ຜົວຕາຍ. ເສື້ອສີໃດເກາະ? ສີຂາວນັ້ນລາວນະ. ໂອ້ ນີ້ເດ້ ທຸກຄົນເບິ່ງແດ່. ລາວ ສ່ຽວລາວ ສ່ຽວລາວ. ບາດນີ້ລະ ງາມເບິດສອງ. ລາວນັ້ນຫາກະແຈກເຂົ້າຜົວນັ້ນເດືອນໜຶ່ງນີ້ ຫວ່າງເດືອນໜຶ່ງນີ້ນະ ຫວ່າງ ໂອ້ ມັນກາຍມາສອງສາມເດືອນນີ້ແຫຼະ ເດືອນໜຶ່ງ ເດືອນນີ້ກໍເດືອນ 5 ເດືອນ 6 ກໍຍັງບໍ່ໄດ້ເຫິງດອກ ລາວເວົ້າ. ໂດຍ. ເຫັນບໍ່? ເຊີງດູ ເຊີງດູ ຄືວ່າສອງຜົວແລ້ວ ຈັ່ງວ່າລາວເວົ້ານະ ລາວເວົ້າອັນໃດ ຜູ້ເສື້ອຂາວນີ້ລາວ ເນາະ ຜູ້ເສື້ອແດງນີ້ໝູ່ລາວເອງຫັ້ນ ແລະມື້ອື່ນນີ້ລະ ຄັນລາວບໍ່ໃຫ້ອັນຖ່າຍອອກໃນເຮືອນລາວ ແລ້ວໄປເຮືອນຜູ້ນີ້ ຜູ້ເສື້ອແດງນີ້ວ່າ. ໂດຍ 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 ໂດຍ. ຜູ້ເສື້ອແດງກໍໄປ ລາວວ່າ ຄະແນນຊົ່ວໂມງລະແສນ ລາວວ່າ. ເອົາແລ້ວ ເນາະ. ເຈົ້າຢູ່ຄູ່ມື້ນັ້ນໄດ້ຈັກແສນບໍ່ ໄດ້ຈັກຊົ່ວໂມງໜຶ່ງຈັກແສນບໍ່ ບໍ່ໄດ້ກໍຢ່ານະ ລາວວ່າ ລາວຢູ່ ຂ້ອຍຢູ່ຜູ້ດຽວ ລາວວ່າ. ໂອ້ ຊິຢູ່ຈັກຊົ່ວໂມງຕິຕຸ ຢູ່ເບິດມື້ກໍເບິດເປັນລ້ານພຸ້ນແຫຼະເນາະຕຸເນາະ. ເອົາແລ້ວ ເຈົ້າກໍບໍ່ຢູ່ເຫິງ ລາວວ່າຢູ່ ຖ້າ 4 ຊົ່ວໂມງກໍ 2.4 ລ້ານພຸ້ນແຫຼະ. ຊ່ຳມັນ ເຈົ້າຖ່າຍເອົາແລ້ວກໍໄປ ໃຜໄປມັນແລ້ວ ເອົາຊົ່ວໂມງໜຶ່ງບາດນີ້ ແສນໜຶ່ງ ໝູ່ເຈົ້າກໍຖ່າຍເບິດໝູ່ເຈົ້ານີ້ ຊົ່ວໂມງໜຶ່ງກໍເບິດ ອັນນີ້ອັນນັ້ນໝູ່ເຈົ້າແຫຼະ ກໍໄປບາດນີ້. ຊົ່ວໂມງໜຶ່ງເຫຼືອເຟືອແລ້ວເນາະ ຖ່າຍຊົ່ວໂມງໜຶ່ງນະ. ລາວກໍງາມໃດ໋ ຕູ້ງາມໃດ໋. ຮະ? ລາວຄົນງາມໃດ໋ ລາວຄົນຫຸ່ນໃຫຍ່ ອວບ. ເຈົ້າກໍເຫັນແລ້ວ ເຫັນ ເຫັນ ເຫັນ. ລາວເປັນແມ່ຄ້າຂາຍເຄື່ອງຂາຍຂອງໃດ໋ ອັນນີ້ນະ. ເນາະ. ລາວຂາຍສະຕິກສະຕັກງາມ ໃນເຮືອນລາວ ຕົວຈິງລາວຂາຍ ເຄື່ອງສຳອາງບໍ່? ເອີ ແມ່ນ. ສະເປັກຕູ້ກ້ອນແລ້ວຈັ່ງວ່າເນາະ. ເນາະ. ໂອ້ຍ ຍັງໃກ້ໆ ລາວວ່າ ເນາະຕຸ. ລາວຢາກໃຫ້ໄປມື້ນີ້ແຫຼະ ຫາກຂ້ອຍບໍ່ໄປ ມາໂລດ ລາວຊື້ໄກ່ໄປຕົ້ມເດີ ລາວວ່າ. ໂອ້ ໃຫ້ຊື້ໄກ່ໄປຕົ້ມນີ້ໄດ້ ຊ່ຳອື່ນກິນເຂົ້າພຸ້ນ. ໃຫ້ຢູ່ໄກ່ໜ້າປະຕູຫຼາຍຢູ່. ລາວໃຫ້ເອົາໄກ່ໃນເຮືອນ ລາວຂ້ອຍບໍ່ເອົາ ຂ້ອຍວ່າບໍ່ເອົາ ບໍ່ເອົາ. ຊື້ຂ້າງໜ້າບໍ່ບາດນີ້? ຊື້ເອົາຢູ່ໜ້າພຸ້ນ. ຄັນຢາກກິນຢູ່ເຮືອນລະມາພີ້ບໍ່? ໃຫ້ລາວມາພີ້ບໍ່? ຄັນຢາກກິນໄກ່ຢູ່ເຮືອນຕູ້ນີ້. ບໍ່ ລາວໃຫ້ໄປຕົ້ມຢູ່ເຮືອນລາວພຸ້ນໃດ໋. ຕົ້ມຢູ່ເຮືອນລາວພຸ້ນ. ເອີ ລາວບໍ່ໄດ້ແມ່ນລາວຊິມາໄດ໋ ມາພີ້ນະ. ລາວບໍ່ມາ. ມີແຕ່ຢາກໃຫ້ຕູ້ໄປຫາ. ລາວໂທມາວານນີ້. ໂດຍ. ໂທມາລາວຖາມຂ້ອຍວ່າ ຕູ້ນັ້ນບໍ່? ລາວ ເອີ ແມ່ນແຫຼະ ເຈົ້າເຮັດຫຍັງ? ເຈົ້າ ຂ້ອຍຕິດຕາມເຈົ້າມາໄດ້ຫຼາຍປີແລ້ວ ລາວວ່າ. ໂອ້ ບໍ່ທຳມະດາເນາະ ລຸ້ນຜູ້ສາວໂທຫາດຽວນີ້ ອາຈານ. ອັນນີ້ແຫຼະ ຂ້ອຍຫາກະມື້ນີ້ຈຶ່ງໄດ້ເວົ້ານຳເຈົ້ານີ້. ໂອ້ ເຈົ້າບໍ່ ໂດຍ ແຕ່ກີ້ເປັນຫຍັງເຈົ້າບໍ່ເວົ້ານຳວະ? ຂ້ອຍບໍ່ໄດ້ອັນນັ້ນ ເຈົ້າຍ່າງມາໂລດ ບ້ານຂ້ອຍບໍ່ໄດ້ໄກປານໃດວ່າກັບເຈົ້າ. ມາພີ້ ມາຫາຂ້ອຍຢູ່ເຮືອນຂ້ອຍພີ້. ເຈົ້າບໍ່ຈະເຮັດຫຍັງກັບອັນຮູບກັບຮອຍກັບກະໂຕນັ້ນ ເອົາກະໂຕຂ້ອຍນີ້ຫວາ ມັນຈັ່ງເປັນໂຕຈິງມັນຄັກນີ້. ເພິ່ນຍ່າງແຕ່ຫຼັງຈາກນ້ຳໜັກລະ 60 ໂລຕິ ເພິ່ນຍ່າງຮອດໜ້າໂຕກ້ອນເຫຼືອ 45 60 ແມ່ນໄດ້ນ້ຳໜັກລະໃຫຍ່ໄດ໋. 60 ແລ້ວ. ໂອ້ ລາວເວົ້າຫັ້ນໃດ໋. ລາວວ່າຂ້ອຍນັ້ນຍັງ ເນາະ ຖ້າມື້ຊິເລກ ລາວວ່າຊິໄດ໋ ລາວວ່າຂ້ອຍນັ້ນຍັງໜຸ່ມກວ່າຕູ້ໂຮມໄດ໋ລາວ. ແມ່ນໆ ຕູ້ແມ່ນ ຂ້ອຍ ກໍດີກວ່າຕູ້ໂຮມລາວຫັ້ນ ລາວເວົ້າຄັກຢູ່ໄດ໋. ເອົາແລ້ວ ເວົ້າອີ່ຫຼີບໍ່? ໂອ້ຍ ເຈົ້າເຫັນຂ້ອຍ ເຈົ້າມັກຂ້ອຍໂລດ. ເອົາແລ້ວ. ໂອ້ຍ ຂາວໜ້ານີ້ຂາວເດີ ໜ້າລາວນີ້. ເປັນຕາຢາກໄປແຕ່ມື້ນີ້ແທ້ວ່າ ມາໂລດລາວວ່າ. ເອີ ອັນຈູຫ້າວນາວ່າ. ເອີ ອັນຜູ້ຍິງນັ້ນຊາວຫ້າວໃສ່ຂ້ອຍນີ້ ມາໂລດກັບຂ້ອຍນີ້ລາວວ່າ. ວ້າ ຈັກຄືວ່າຕົບປີກໃສ່ແຕ່ໄກແທ້ນີ້ວ່າ. ຢ້ານມັນອ່ອນ ບັດເຂົ້າໄປຮອດແລ້ວມັນຢ້ານມັນອ່ອນຫັ້ນນາວ່າ. ຫຼາຍຄົນແລ້ວເດ້ມັນອ່ອນ. ຜູ້ໃດວ່າກ້າເວົ້າຄືແຕ່ຕຳບິດນີ້ແຫຼະ. ຄັນຜູ້ນີ້ມາແມ່ນບໍ່ ຖ້າຜູ້ນັ້ນ ຜູ້ເມືອແລ້ວນະ. ໂດຍ. ຄັນຜູ້ນັ້ນມາຖ້າຜູ້ນີ້. ໂດຍ. ຂ້ອຍເຫັນ ຂ້ອຍເມຍມານີ້ ແຕ່ລະຄົນນັ້ນຖ້າໂລດຜູ້ເມືອແລ້ວນະ. ຂ້ອຍບໍ່ເຮັດຄືຜູ້ນັ້ນດອກ. ບັດແຮງແຕ່ກວ່າຜູ້ນັ້ນອີກ. ໂອ້ ບັດເອົາໄປບໍ່ມານະ. ເອົາໄປມາໃດ ເອົາໄປເອົາມານະກວ່າຜູ້ເມືອແລ້ວນັ້ນ. ອັນຜູ້ເພິ່ນມານຳຫຼັງຖ້ານະ. ແນວນັ້ນໃດ ຖ້າຜູ້ເມືອແລ້ວນະ. ຂ້ອຍມາເບິ່ງ ໂອ້ຍ ແຮງດີອັນ ອີອັນນີ້ ໂອ້ຍ ເອົາໂລດ ເຈົ້າຊິເກັ່ງປານໃດ ບາດເມືອໂລດ ລັກເມືອໂລດ. ມັນຊັ້ນມັນບໍ່ອັນນັ້ນຄັກ ບໍ່ສົມຄວາມເວົ້າອີ່ຫຼີໃດ. ໂອ້ໂຫ ຢາກເມືອ ຂະໜາດ ຂະໜາດ ເມື່ອຍເນາະ. ບໍ່ແມ່ນວ່າມັນມາ ມັນມາ ມັນຢາກກິນ ຢາກຢູ່ ຢາກໄດ້ ຢາກມີ ມັນມາຕົ້ມ. ແຕ່ລະເມຍມັນມາຕົ້ມ ມັນເອົາຕົ້ມບໍ່ໄດ້ ຄືກັນກັບອີ່ເມື່ອວັນຊືນນີ້. ປາດໂທ້ ເບິດເທິງພໍ່ເທິງແມ່ເທິງເອື້ອຍນ້ອງມັນມາຕົ້ມ ມັນຢາກຕົ້ມ ມັນເອົາຕົ້ມ ຕົ້ມກໍຫຼາຍເຕີບ ຫຼາຍເຕີບໄດ໋ອີ່. ສາມມື້ ມື້ຮືນີ້ມີແຕ່ຕົ້ມໄກ່ເນາະ ບໍ່ມີຕົ້ມອື່ນຕິ ຕົ້ມໄກ່ກ່ອນເນາະ. ເອີ ເຈົ້າ ຄົນຕົ້ມຄົນບໍ່ ຕົ້ມໄກ່ກ່ອນ. ເກືອບເປື່ອຍເນາະ ອາຈານເນາະ. ເອີ ເກືອບເປື່ອຍ. ສະຫຼຸບແລ້ວຊິໄປບໍ່ມື້ນີ້ ຊິໄປບໍ່ຕູ້? ແຕ່ວ່າໂທຖາມລາວຊະກ່ອນ ລາວວ່າຊິອອກບ້ານກ້າ ຄັນລາວອອກບ້ານກ້າ ບໍ່ໄປບໍ່ພໍ້ກໍຊິບໍ່ໄປແລ້ວ. ນັດຈື່ໆ ເຮີ້ຍ ນັດຈື່ໆ ແລ້ວກໍວ່າຄັນຊິໄປ ກໍໄປ ໂອ້ຍ ຂ້ອຍຊິຢູ່ໃນເຮືອນນີ້ແຫຼະ ເອົາໄກ່ມາຕົ້ມຊິໄປມື້ອື່ນ. ນັດຈື່ໆ ລອງເບິ່ງເຮີ້ຍ ບາງທີລາວໄປກໍມີແຫຼະ. ເວົ້າແຕ່ມີຕົວເອງວ່າ ເອົາໄກ່ມັນຍາກເຮີ້ຍ ວ່າເອົາຊີ້ນໝູໄປຫຍັງ ເອົາໄປຂົ້ວ. ໄປສະບາຍເນາະ ຍາກຂົ້ວ ຍາກ ໄປໂລດ ມັນບໍ່ໄດ້ຂົ້ວ ວ່າເນາະ ໄປຊອຍໂລດເນາະ. ຊີ້ນໝູບໍ່ໄດ້ຫຍັງເດ້ ໂທບອກບ່າວແພດນ້ອຍວ່ານີ້ ໄປເດີວ່າ ເອີ ວາງເຊົ້ານີ້ປີ້ນໄປແນວໃໝ່ ເອົາແລ້ວ ເຊົ້ານີ້ ຕະກີ້ເພິ່ນວ່າຊິໄປມື້ນີ້ໃດ ຊິໄປມື້ນີ້ໃດ ນັດກັນໄວ້ແລ້ວວານນີ້. ໂອ້ ບັດວ່າລູກນຳບໍ່ໃຫ້ໄປຖ່າຍໃນເຮືອນ ບັດເຮືອນຜູ້ໃຫຍ່ໃຈດີເຮັດໃຫ້. ເອົາ ເຈົ້າໂລດເອົາໃຈລູກກະເດຍກະດໍເນາະ ເອົາບໍ່ ຂ້ອຍກະອັນນັ້ນເນາະ ຈັກໜ້ອຍລູກວ່າ ຊູເອົາຜົວເດີແມ່ເດີ ເຈົ້າກໍຊິບໍ່ໄດ້ເອົາເນາະ ຂ້ອຍໄປນີ້ຂ້ອຍຢາກໄດ້ເຈົ້າໄດ໋ວ່າ ບໍ່ແມ່ນຂ້ອຍຊິໄປອັນຕົ້ມໄກ່ກິນລ້າໆໄດ໋ວ່າ ຄັນຂ້ອຍເບິ່ງ ຄິດມັກ ຂ້ອຍຢາກໄດ້ ຂ້ອຍໄປຮ້ອງໄປຂໍເອົາໂລດໄດ໋ ເຈົ້າບັດໄວປານນັ້ນ ເອົ້າ ເຖົ້າອັນ ເຈົ້າກໍຍ່າງບໍ່ໄດ້ໄປບໍ່ເປັນ ຂ້ອຍກໍຍ່າງບໍ່ໄດ້ໄປບໍ່ເປັນ ຊິເອົາກັນໄດ້ບໍ່ແນວນັ້ນ? ເຈົ້າຊິເອົາແບບນັ້ນບໍ່ວະ? ເຈົ້າກໍອາຍຸ 80 ປາຍ ຂ້ອຍກໍ 90 ປາຍ ຈົນພາກັນຄານໄປແລ້ວ ຊິເອົາກັນໄປເຮັດຫຍັງອັນນັ້ນ? ມີຄວາມສຸກແນວໃດວະ? ເມັດຊະມອດ ເຈົ້າເອົາມາຜ່ານມາສອງສາມຜົວແລ້ວ ເຈົ້າພັງຢູ່ບໍ່ວະ? ຄືວ່າຜົວເຈົ້າຕາຍເບິດທຸກຄົນແຫຼະ ຄອບເຈົ້າພັງແລ້ວວະ ມັນເຖົ້າກ່ອນນັ້ນວະ. ມິດບາດນັ້ນ ໂອ້ຍ ວ່າມັນຊາດ ມີແຕ່ພັງຖ້າ ມີແຕ່ພັງແບບ ຖ້າໄປດົນມັນຊິເຖົ້າແລ້ວເນາະ. ໂອ້ຍ ກໍແນວດຽວກັບອັນສາວອັນຊັ້ນນັ້ນແຫຼະ. ຕອນນີ້ບໍ່ສາວຊັ້ນກະ ສາວຊັ້ນກໍອັນດຽວກັນ. ພັງໄປກ່ອນບໍ່? ພັງໄປກ່ອນ. ໂອ້ ພັງແລ້ວກໍພັງເລີຍແຫຼະ. ອາຍຸ 120 ເຈົ້າຍັງຊິພັງໄປຢູ່ນີ້ ຂະໜາດຊ່ຳນີ້ຍັງພັງໄປຢູ່ ພັງໄປຮອດໃດ? ຄັນບໍ່ເອົາແລ້ວກໍວ່າບໍ່ເອົາໂລດເນາະ ໃຜບໍ່ຄູ່ບໍ່ຄຸມບໍ່ຂ້ຽວກັນດອກ ເລື່ອງເອົາກັນນີ້ກໍບໍ່ໃຈບໍ່ກົງເກ ກົງກັນເອົາບໍ່ໄດ້ດອກ. ແມ່ນໆໆ ເວົ້າໄດ້ ຢ່າໂລດ ຂ້ອຍຈັ່ງວ່າ ວາງຫັ້ນນັ້ນ ແຕ່ກີ້ຕົກລົງແລ້ວ ອັນກັບຜູ້ສາວຢູ່ອັນທ່າປະຊຸມນັ້ນ ລາວໃຫ້ໄປເອົາເດ້. ໂດຍ ສາວຊັ້ນໄປບຸນບ້ານໂຄກ ບັດໄປ ເຂົາໄປເບິ່ງຄລິບນະຫັ້ນແລ້ວ ເຂົາເຫັນແລ້ວ ໂຕເອງກັບສາວຊັ້ນແລ້ວ ມັນບໍ່ໃຫ້ໄປ ບັດນີ້ມັນວ່າ ຈະໄປເມືອຈັກໜ້ອຍ ມັນກໍສາວຊັ້ນຊິກີດຂ້ອຍນີ້ກໍຊິບໍ່ເປັນເຮືອນອີກ ມັນວ່າ ຢ່າ ຢ່າ ຢ່າເລີຍ ຄົນນັ້ນກໍ ມັນຢູ່ພໍດີແລ້ວບຸນນັ້ນ ຈັກແມ່ນຈັກມື້ກັບຜູ້ບ່າວໄປຂໍມັນ ມັນກໍເອົາຜົວແລ້ວເດ້ນີ້. ຂອງມັນຢາກໄດ້ຜົວມັນວ່າເນາະ ໂອ້ ໄປຂ້ອຍເອົາແລ້ວມັນວ່າ ຂ້ອຍຢາກໄດ້ຜົວມັນວ່າ ບໍ່ແມ່ນຂ້ອຍຢາກໄປອັນນັ້ນຊື່ໆ. ຄັນເອົາເຈົ້າໄປຈັກໜ້ອຍ ສາວຊັ້ນໄປກີດເຈົ້າກໍຊິບໍ່ໄດ້ອີກກັບເຈົ້າ ເນາະ. ຂ້ອຍຈັ່ງຢ່າຊະກ່ອນ ພໍດີຜູ້ບ່າວມາພໍ້ມາເຈີກັນກັບຂ້ອຍໃນງານບຸນນັ້ນກະເອົາກັນເລີຍ ມັນວ່າ ເຂົາຊູຂ້ອຍດອກ. ລາວກໍໃຫ້ໄປມື້ບຸນນັ້ນ ອັນເຊົ້າອັນນີ້ກໍດີ ໄປແລ້ວກໍເວົ້າກັນ ຕົກແລ້ວແຕກກັນແລ້ວກັນ ເຈົ້າກໍນອນນີ້ ມື້ເຊົ້າຂ້ອຍກໍຊິເມືອນຳ ມັນວ່າ. ໂອ້ ບັດແລ້ວມັນໄປຄົ້ນນັ້ນເບິ່ງຊິບອັນກັບສາວຊັ້ນນີ້ ມັນໂລດຖອຍຈາກໂລດບັດນີ້ແລ້ວ. ເອງເຈົ້າວ່າສາວຊັ້ນບໍ່ໄດ້ເຂົ້າມາຫາເຫິງເຕີບເດ້ຕອນນັ້ນ ເນາະ. ແຕ່ວ່າມື້ນັ້ນນັ້ນ ຂ້ອຍຊິເຂົ້າໄປແກງໄມ້ ໃຫ້ໄປບໍ່ ວ່າເອົາມາໂລດແລ້ວ. ຂ້ອຍເລີກກັບຜູ້ສາວຫຼາຍແຫຼະ ຕອນໜຶ່ງຂ້ອຍໄປເອົາເມຍ ເອົາເມຍກໍໄດ້ 8 ມື້ໜຶ່ງ ເອົາແມ່ຊາດ ຫຼາຍສຸດເນາະ ເນາະ 8 ມື້ໜຶ່ງເນາະ 8 ມື້ ໄວເລີຍ. ເປັນຈັ່ງໃດຫົວຫາແປ້ງມື້ນັ້ນ ໃຫ້ງົວບໍ່ໄດ້ອອກອີກຕິ ບໍ່ໄດ້ໝົດອີກຕິ? ບໍ່ ຍັງບໍ່ໄດ້ອອກ ອອກໂຕໜຶ່ງນະ ຈັກມັນຊິອອກໃສ ອັນນັ້ນກໍບໍ່ເຫັນເລີຍ ດຽວນີ້ຂ້ອຍຫາເມື່ອຍແຫຼະ. ງົວໃດ? ເຫຼັກງັດນັ້ນ ເຫຼັກງັດຕະປູນັ້ນ ໄປໃສ? ຈັກໄປໃສ ເຈົ້າງັດຢູ່ມື້ນັ້ນ. ງັດກັບເຮົາບໍ່? ງັດກັບເຈົ້າມື້ນັ້ນແລ້ວ ຫົວໃນຫັ້ນນະ ໃນແຈນັ້ນ ເມື່ອຍຫາເລີຍດຽວນີ້. ຄືວ່າເອົາຂຶ້ນ ເຈົ້າຂຶ້ນບໍ່? ຜ້າກໍບໍ່ເຫັນຊ່ອງດວງນີ້. ໂອ້ ໄປໃສອີກ? ຈັກໄປໃສ ໂອ້ຍ ເມື່ອຍຫາແລ້ວ. ຄືຊິມີແຕ່ແນວເສຍແທ້ປະຕູເນາະ. ຫາຫ້ອງ ຫຼົງລືມບ່ອນ ຫາດວງອັນ ຫາດວງເຫ່ຍແຕ່ກ່ອນ ຫາດວງແຕ່ກ່ອນນັ້ນກໍບໍ່ເຫັນມາແລ້ວແມ່ນບໍ່? ຫາດວງນີ້ໄປເຫັນດວງນັ້ນບັດນີ້. ເຫັນດວງເຫ່ຍແຕ່ກ່ອນ ເອົາແລ້ວ. ເປັນແນວເສຍ ເປັນແນວເສຍຕຸນເນາະ. ໂອ້ຍ ຜ້າຫ້າ ຈັກຖົງລະ ສະຫຼຸບປ່ອຍປາຈັກຖົງລະ? ໂອ້ ມື້ນີ້ຈັກຖົງມື້ນີ້ມາ. ບໍ່ໄດ້ນັບຊ້ຳ ບໍ່ໄດ້ນັບຊ້ຳໄດ້. ປີກາຍນີ້ຈັກຖົງ ປີກາຍນີ້ດູຈານ? ປີກາຍນີ້ມັນປ່ອຍ ມັນປາລວມ ຂ້ອຍປ່ອຍເທື່ອ ແປວ່າຂ້ອຍໄປຊື້ເທື່ອນີ້ແມ່ນບໍ່? 200,000 200,000 ມັນກໍ 20 ຖ້ວຍ ຖ້ວຍ 10 ພັນເດ້. ແລ້ວໄປຊື້ອີກໜ້າ ມັນຫຼາຍເທື່ອຊື້ເດ້. ສີ່ຫ້າເທື່ອໄປຊື້. ໂອ້ ມັນບໍ່ແມ່ນມັນໜ້ອຍເດ້ ປາປີກາຍນັ້ນ ເນາະ. ໂອ້ຍ ແຕ່ໂພກອີ່ຫຼີນັ້ນ. ປີນີ້ກໍແຕກກັບໂຄອີກແລ້ວ ປີນີ້ກໍ ປີນີ້ກໍພັງ ປາກິນແລ້ວເນາະ ມັນຢາກເຕະ ມັນຢາກເຕັ້ນຢູ່ ເປັນຢູ່ແລ້ວ ເປັນຢູ່ແລ້ວ ເອົາລົງ ວາງແຫແຕກໂຄໂຄໄປໂລດ. ເອົ້າ ເບົາແຫຼມາວ່າງຫັ້ນເນາະ ເບົາແຫຼ ເບົາອັນຄຳໄພ ບ່າວເຈືອດມາກິນປາວ່າງຫັ້ນ ໂອ້ຍ ບໍ່ແມ່ນນ້ອຍປານໃດໃດ ສາມສີ່ເທື່ອພຸ້ນໃດ ເທິງຊາວນົກຊາວນີ້ມາກິນ. ມື້ນີ້ອັນຊາວນົກບໍ່ມາເນາະ ມື້ນີ້ເນາະ ມັນເປັນໄຂ້ ຊາວນົກເປັນໄຂ້ ເອີ ມັນເລີຍບໍ່ມາ. ເອີ ຍັງຍິນຢູ່ຊາວຊັ້ນວ່າ ຊາວນົກເປັນໄຂ້ວ່າຊັ້ນ. ໂອ້ຍ ໄຂ້ບົ່ມປາກ ໄຂ້ບົ່ມປາກ. ຄັນເບົາແຫຼມາກໍເຊົາໂລດດອກ. ຄືກ່ອນໝູ່ຄັກແລ້ວບັດນີ້ ສັກເຂັມດຽວກໍເຊົາໂລດ. ເອົາແລ້ວ ອັນນີ້ນັ້ນສັກເຈັບ 10 ເຂັມກໍບໍ່ເຊົາ ແຮງເຈັບ ແຮງໄຂ້ແຮງ. ຄັນເບົາແຫຼມາບໍ່ພໍຊົ່ວໂມງນະ ແປວ່າມີຢາດີສ່ວນໂຕນະເນາະນີ້ນະ. ເອີ ມັນໜັກປານນັ້ນເດ້ຄົນເຮົາ. ແມ່ນບໍ່ຕຸຈານ? ເອົ້າ ຜູ້ສາວໃຫ້ ຂ້ອຍຖາມຜູ້ສາວຢູ່ສາລະວັນວ່າໄຂ້ ເອົ້າ ຂ້ອຍຊິລົງໄປສັກຢາໃຫ້ເດີວ່າ. ບໍ່ນາ ລາວວ່າ ຂ້ອຍຫາກໍອອກຈາກໂຮງໝໍນີ້ບໍ່ເຫັນເຊົາ ຢາຂ້ອຍມັນເຊົາກວ່າລາວໂຮງໝໍໄດ້ວ່າ ຢາພື້ນເມືອງ. ສັກແຕ່ເຂັມດຽວເຈົ້າກໍເຊົາໂລດແລ້ວ. ເຈົ້າຊິໃຫ້ໄປບໍ່ ບໍ່ມາກໍຢ່າ ຂ້ອຍຈ່ອຍໆ ເພິ່ນວ່າ ຈ່ອຍກໍຕາມດອກ ຂ້ອຍສັກ.